ສະບາຍດີທຸກຄົນ, ມື້ນີ້ຈາກໍຄືຈະມາຣີວິວເຮັດຂັນຫ້າເພື່ອສົມມາພໍ່ກັບແມ່ຄັ້ງແລກເດີ. ກໍຄືມື້ນີ້ຈະມີງານສູ່ຂວັນຢູ່ໃນຄອບຄົວຂອງຈອຍ, ຈະເປັນສູ່ຂວັນໃຫ້ພໍ່ຂອງຈອຍ. ຈອຍກໍແບບວ່າເຮັດຂັນຫ້າເພື່ອສົມມາໃຫ້ພໍ່ເລີຍ, ກໍຄືເຮັດຂັນຫ້າສົມມາພໍ່ກ່ອນໄປງານສູ່ຂວັນ ທີ່ແບບນີ້ຈອຍຕື່ນເຊົ້າມາມື້ນີ້ ຈອຍກໍແມ່ນກັບມາບ້ານເດ້ທຸກຄົນ, ກັບມາບ້ານເພື່ອມາສູ່ຂວັນພໍ່ຂອງຈອຍ. ມື້ນີ້ມີງານສູ່ຂວັນຢ່າງວ່າແຫຼະ, ແລ້ວຈອຍກໍເຮັດຂັນສົມມາໃຫ້ພໍ່ກັບແມ່ເດີ. ກໍຄືຈອຍຈະຕ້ອງໄປເລາະຫາຕັດເອົາໃບກ້ວຍກ່ອນທຸກຄົນ, ຫຼັງຈາກນັ້ນຈອຍກໍຊິມາກຽມເພື່ອເຮັດຂັນສົມມາ ເຮັດໂດຍຕົວເອງເລີຍເດ້. ແມ່ຂອງຈອຍກໍບອກວ່າໃຫ້ແມ່ເຖົ້າເຮັດໃຫ້ກໍໄດ້ວ່າຊັ້ນ, ແຕ່ວ່າຈອຍວ່າ ດຽວຊິລອງເຮັດດ້ວຍຕົວເອງເບິ່ງ ເພາະວ່າຢາກເຮັດດ້ວຍຕົວເອງແບບນີ້ນະ ເປັນຄັ້ງແລກໃນແບບນີ້. ເຮົາແບບຕັ້ງແຕ່ເກີດມາຈອຍບໍ່ເຄີຍສົມມາໃຫ້ພໍ່ກັບແມ່ຈັກເທື່ອນະທຸກຄົນ, ແຕ່ວ່າມື້ນີ້ຈອຍວ່າ ຢາກລອງເຮັດໃຫ້ພໍ່ກັບແມ່ເບິ່ງ ເພື່ອອະນາຄົດເຮົາແບບວ່າຊີວິດເຮົາຊິດີຂຶ້ນ ຫາເງິນຫາຄຳກໍຊິໝານດີ ໄດ້ຫຼາຍກວ່າເກົ່າແບບນີ້. ກໍເລີຍວ່າ ມື້ນີ້ຊິລອງເຮັດເບິ່ງແບບນີ້ນະທຸກຄົນ. ຊຶ່ງເຮັດຂັນສົມມາແລ້ວກໍແບບສູ່ຂວັນຢູ່ບ້ານຈອຍມື້ນີ້ ຄືແບບຍາດພີ່ນ້ອງມາຮ່ວມຫຼາຍແຮງ ແລ້ວແນວກິນຄືຈອຍລ້ຽງແບບວ່າບໍ່ອັ້ນເລີຍນະທຸກຄົນ. ແຕ່ວ່າເສຍດາຍຢ່າງໜຶ່ງຄືຄົນມາບໍ່ຫຼາຍ ເນື່ອງຈາກວ່າມື້ນີ້ມັນມີຫຼາຍຄອບຄົວທີ່ແບບວ່າເຮັດຂວັນເຮັດອີ່ຫຍັງແບບນີ້ ເພາະວ່າເຂົ້າປີໃໝ່ແລ້ວແບບນີ້ ເຂົ້າປີໃໝ່ ຫຼືວ່າຫຼິ້ນບຸນປີໃໝ່ ຫຼືວ່າບຸນສົງການນະ ຄອບຄົວໃດກໍຄືກິນຄືກັນໝົດແບບນີ້ນະ ກໍເລີຍຄົນບໍ່ມາຫຼາຍ. ແຕ່ວ່າກໍບໍ່ເປັນຫຍັງ ແຕ່ວ່າເຮົາກໍລ້ຽງເຕັມທີ່ເລີຍ ຄືທຸກຄົນ ມື້ນີ້ຈອຍລ້ຽງເຕັມທີ່ຈິງໆເລີຍແຫຼະ. ແບບວ່າຜູ້ໃດຢາກກິນຫຍັງຄືເອົາມາ ແບບມາໃຫ້ກິນທຸກຢ່າງເລີຍນະ ກິນແຕ່ລະຢ່າງຄືໃຫ້ເລືອກກິນເລີຍ. ຊຶ່ງອັນເຂົາເຮັດຂັນສົມມານີ້ທຸກຄົນ ເຮົາກໍຄືຈະເອົາທຽນຫ້າຄູ່ ແລ້ວກໍດອກໄມ້ຫ້າຄູ່ເດີ ຄືລວມໆຢ່າງລະ 10 ດອກໄມ້ 10 ດອກ ຫຼືວ່າທຽນ 10 ອັນແບບນີ້ເດີທຸກຄົນ. ແລ້ວມາເຮັດກໍເປັນປະມານຫ້າຄູ່ ແຕ່ວ່າດອກໄມ້ຈອຍບໍ່ຄ່ອຍມີ ກໍເອົາແບບດອກໄມ້ແບບພື້ນເມືອງຂອງບ້ານນີ້ແຫຼະ. ແລ້ວຕໍ່ມາຈອຍກໍຄືຈະເອົາມາກຽມໃສ່ໃນຈານ ແລ້ວກໍຈະເອົາແບບເອົາເງິນໃສ່ນຳແບບນີ້ທຸກຄົນ. ເຮັດຂັນສົມມາຂອງຈອຍກໍຄືຈະມີແຄ່ນີ້ເດີ. ຫຼັງຈາກນັ້ນຈອຍກໍຄືຈະໄປສົມມາໃຫ້ພໍ່ກັບແມ່ເປັນຄັ້ງແລກເລີຍນະ. ຢ່າງແລກເຮົາກໍຈະຕ້ອງນົບສາມເທື່ອກ່ອນ ກ່ອນສົມມາ. ຫຼັງຈາກນັ້ນເຮົາກໍຈະຍົກຂັນຂຶ້ນມາ ແລ້ວກໍຈະກ່າວຄຳຂໍສົມມາໃຫ້ພໍ່ກັບແມ່ແບບນີ້ນະ. ມື້ນີ້ແມ່ນມື້ສັນວັນດີ ມື້ສີວັນຊອບ ມື້ປະກອບຄຸນງາມຄວາມດີ ລູກມີຂັນຫ້າມາຂໍສົມມາພໍ່ກັບແມ່. ອີ່ຫຍັງທີ່ລູກເຮັດຜິດພາດໄປ ດ້ວຍກາຍກະດີ ດ້ວຍໃຈກະດີ ຕໍ່ໜ້າກະດີ ລັບຫຼັງກະດີ ເຮັດໃຫ້ພໍ່ແມ່ເສຍໃຈ ເຮັດໃຫ້ພໍ່ແມ່ບໍ່ພໍໃຈອີ່ຫຍັງ ມື້ນີ້ລູກຊິມາຂໍໃຫ້ພໍ່ກັບແມ່ຍົກໂທດໃຫ້ລູກແດ່ ເພື່ອບໍ່ໃຫ້ເປັນບາບເປັນກຳໃຫ້ລູກໃນພາຍພາກໜ້າ. ຫຼັງຈາກຈອຍກ່າວຄຳສົມມາໃຫ້ພໍ່ກັບແມ່ແລ້ວ ແລ້ວພໍ່ກັບແມ່ກໍຄືຈະຍົກໂທດໃຫ້. ຫຼັງຈາກນັ້ນແລ້ວຈອຍກໍຈະລ້າງຕີນໃຫ້ແມ່ແລ້ວກັບພໍ່ເດີ. ຫຼັງຈາກລ້າງຕີນໃຫ້ພໍ່ກັບແມ່ແລ້ວ ແລ້ວຕໍ່ມາພໍ່ກັບແມ່ກໍຄືຈະມີສາຍໄຟມັດແຂນໃຫ້ ຄືຄົນລະສອງເສັ້ນແບບນີ້ນະທຸກຄົນ. ກໍຄືຈະຕ້ອງມັດແຂນກ່ອນ ເພາະວ່າຮີດຄອງປະເພນີຂອງໝູ່ບ້ານເຮົາ ຄັນເວລາມີຂັນສົມມາ ກໍຈະຕ້ອງມີການມັດແຂນພ້ອມວ່າຊັ້ນ. ຈອຍກໍເລີຍວ່າໃຫ້ພໍ່ແມ່ມັດແຂນໃຫ້ພ້ອມ. ຫຼັງຈາກພໍ່ແມ່ມັດແຂນໃຫ້ແລ້ວລຽບຮ້ອຍ ຕໍ່ມາກໍຄືຈອຍຕັດພາບມາຍັງຕອນແລງເລີຍທຸກຄົນ. ຫຼັງຈາກເຮົາກຽມພິທີນູ່ນນີ້ນັ້ນ ກຽມຈະສູ່ຂວັນ ເຮົາກໍຄືຈະກຽມສູ່ຂວັນເລີຍ ກໍຄືຈະມີໝູໂຕໜຶ່ງເດີ ໝູໃນຄອບຄົວທີ່ເຮົາລ້ຽງເອງຫັ້ນລະທຸກຄົນ. ຫຼາຍຄົນກໍຖາມ ໝູມັນລ້ຽງໄວ້ເຮັດຫຍັງ ກໍຄືແບບນີ້ແຫຼະ ໄວ້ຮັບໃຊ້ໃນຄອບຄົວເຮົາ ຍາມມີບຸນມີງານ. ຫຼັງຈາກນັ້ນມີຫຼາຍເຮົາກໍຂາຍອອກໄປແບບນີ້ນະ ສ່ວນຫຼາຍແບບນີ້. ຫຼັງຈາກນີ້ເຮົາກໍມີກ່າວກຽມພິທີສູ່ຂວັນນູ່ນນັ້ນ ກໍຈະມີການຈ້ຳເຂົ້າໃສ່ມືແດ່ ແລ້ວກໍຈະມັດແຂນໃຫ້ພໍ່ຂອງຈອຍເດີທຸກຄົນ. ກໍຄືຈະປະມານນີ້ເລີຍ. ຢູ່ໃນກວງເຮືອນພາບມັນກໍຈະບໍ່ແຈ້ງປານໃດ ເພາະວ່າດອກໄຟກໍບໍ່ຄ່ອຍແຈ້ງໃນມື້ສວຍແບບນີ້ນະ. ແລ້ວອີກຢ່າງມັນເຮືອນເຮົາກໍຊິມືດແດ່ຫຼາຍຄົນແບບນີ້ທຸກຄົນ. ແລ້ວກໍແດດໂຄດຮ້ອນ ເອົາຈັ່ງໃດບໍ່ຮູ້ແຫຼະ. ຄືຈອຍກໍແມ່ນມັດໃຫ້ພໍ່ກັບແມ່ ຫຼັງຈາກມັດໃຫ້ພໍ່ກັບແມ່ໝົດແລ້ວ ເຂົາເຈົ້າກໍມັດໃຫ້ຈອຍ ແຕ່ວ່າຈອຍທົນບໍ່ໄດ້ທຸກຄົນ ມັນຮ້ອນແຮງ. ຈອຍກໍໃຫ້ເຂົາມັດໃຫ້ໜ້ອຍໜຶ່ງ ແລ້ວຈອຍກໍຕັດພາບມາ ມາຖ່າຍຕໍ່ທາງນອກເພີ່ມ. ກໍຄືຫຼັງຈາກເຮັດພິທີສູ່ຂວັນໝົດແລ້ວ ຕໍ່ມາກໍຄືກຽມຈະແຕ່ງກິນເຂົ້າເດີທຸກຄົນ. ກໍຄືຈະເປັນຊຸບຊີ້ນໝູ ອັນນີ້ກໍຄືຈະເປັນ ຈະບອກວ່າຊຸບເດີ ຊຸບຊີ້ນໝູ ແລ້ວກໍແກງຜັກ ນ້ຳຕົ້ມໄກ່ ກໍຄືຈະໃສ່ຜັກກາດແບບນີ້ທຸກຄົນ. ຫຼັງຈາກນີ້ກໍຄືຕັກໃສ່ຖ້ວຍໃສ່ຈານເພື່ອກຽມຈະກິນເລີຍເດີ. ຫຼາຍຄົນກິນນຳກັນແບບນີ້ກໍຄືມີຄວາມສຸກ ແລ້ວກໍມ່ວນແຮງແບບນີ້ນະທຸກຄົນ. ແລ້ວມື້ນີ້ເຮົາກໍຄືຈະແບບກິນຫຼາຍໆຢ່າງເລີຍແຫຼະ ຕັ້ງແຕ່ເຊົ້າມາຈອຍກໍຄືຈະເຮັດແບບວ່າໃຫ້ເຂົາເຈົ້າກິນ ແລະ ຢ່າງແລກມັນກິນສົ້ມ ຢ່າງທີສອງມັນກິນເບຍ ຢ່າງທີສາມແມ່ນກິນນ້ຳປັ່ນ ນ້ຳປັ່ນວ່າຊິໃຫ້ເຂົາກິນໃຫ້ມັນຫຼາຍໆ ສຸດທ້າຍແລ້ວເຂົາກິນຜູ້ໃດກໍຈົນອີ່ມບໍ່ໝົດຊ້ຳ. ຫຼັງຈາກກິນນ້ຳປັ່ນແລ້ວກໍເຂົ້າພິທີສູ່ຂວັນ ແລ້ວກໍກຽມກິນເຂົ້າ ແລ້ວກໍຄືຈາກລາພັງໄປທາງມັນ ເຮືອນໃຜເຮືອນມັນແບບນີ້ນະທຸກຄົນ. ແລ້ວມື້ອື່ນຈອຍກໍຄືຈະຕ້ອງໄປຫາຫຼິ້ນນຳເຮືອນຄົນອື່ນ, ມື້ນີ້ມັນຫຼິ້ນຢູ່ເຮືອນຂອງຈອຍແລ້ວ. ແລ້ວສຳລັບຄລິບຕອນນີ້ຈອຍກໍໄດ້ຂໍຈົບສ່ຳນີ້ເດີທຸກຄົນ, ແລ້ວພົບກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ຂໍຈົບສ່ຳນີ້, ວ່າລະກໍບາຍບາຍ, ພົບກັນໃໝ່ຄລິບໜ້າເດີ.